ໃນວັນທີ 10 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມຮ່ວມລະຫວ່າງໜ່ວຍງານຂະແໜງການກະສິກຳ ແລະ ພັດທະນາຊົນນະບົດ ແລະ ໜ່ວຍງານຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໃຫ້ກຽດເປັນປະທານຮ່ວມໂດຍທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານເອກອັກຄະລັດຖະທູດແຫ່ງສາທາລະນະລັດຝຣັ່ງ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານເອກອັກຄະລັດຖະທູດແຫ່ງສະຫະພັນເຢຍລະມັນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ຕາງໜ້າຫ້ອງການທະນາຄານໂລກ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມຈຳນວນ 75 ທ່ານ. ຈຸດປະສົງຂອງກອງປະຊຸມແມ່ນເພື່ອທົບທວນຄວາມຄືບໜ້າ ແລະ ຄວາມສອດຄ່ອງທາງດ້ານຍຸດທະສາດ, ໂດຍສຸມໃສ່ການປຶກສາຫາລືກ່ຽວກັບເຈັດແຜນງານຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງລວມມີສີ່ແຜນງານສຳລັບກະສິກຳ ແລະ ການພັດທະນາຊົນນະບົດ ແລະ ສາມແຜນງານສຳລັບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ແຜນງານເຫຼົ່ານີ້ບໍ່ພຽງແຕ່ເປັນເອກະສານເທົ່ານັ້ນ, ແຕ່ຍັງເປັນແຜນງານທີ່ມີການເຊື່ອມສານ ເພື່ອແນໃສ່ ໜຶ່ງ ຫັນປ່ຽນລະບົບສະບຽງອາຫານໃຫ້ມີຜະລິດຕະພາບ, ຄວາມຍືນຍົງ ແລະ ຄວາມເຂັ້ມແຂງທົນທານຫຼາຍຂຶ້ນ. ໜຶ່ງ ຊຸກຍູ້ການປະຕິບັດພັນທະດ້ານດິນຟ້າອາກາດແຫ່ງຊາດ ພາຍໃຕ້ NDC 3.0 ໂດຍສະເພາະແມ່ນອົງປະກອບເອໂຟລູ ກະສິກຳ, ປ່າໄມ້ ແລະ ການນຳໃຊ້ທີ່ດິນ. ສາມ ປຶກສາຫາລືດ້ານການພັດທະນາແຜນການລະດົມທຶນໃຫ້ກັບບັນດາວຽກງານທີ່ຍັງຕ້ອງການທຶນເພີ່ມ ແລະ ສະໜັບສະໜູນການຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ສອດຄ່ອງກັບຍຸດທະສາດການສະໜອງທຶນຂອງແຜນພັດທະນາເສດຖະກິດສັງຄົມຄັ້ງທີ 10. ກອງປະຊຸມໃນເທື່ອນີ້ຍັງໄດ້ຮັບຟັງການນຳສະເໜີລາຍງານຈາກຂະແໜງການຍ່ອຍຂອງຂະແໜງການທີ່ກ່ຽວຂ້ອງ ແລະ ປຶກສາຫາລືປະກອບຄຳຄິດຄຳເຫັນ ແລະ ໄດ້ຮຽກຮ້ອງມາຍັງໜ່ວຍງານຂະແໜງຍ່ອຍທັງ 10 ໜ່ວຍງານ ແລະ ຄູ່ຮ່ວມງານທັງຫຼາຍ ຈົ່ງສືບຕໍ່ຮ່ວມມືກັນຢ່າງກົມກຽວ. ໃຊ້ເວທີນີ້ເພື່ອປະສານວຽກງານດ້ານນະໂຍບາຍ ແລະ ຍຸດທະສາດ ໃຫ້ມີຄວາມກົມກຽວກັນລະຫວ່າງສອງຂະແໜງການ. ເພີ່ມທະວີການຕິດຕາມ ແລະ ລາຍງານກ່ຽວກັບຄວາມຄືບໜ້າຂອງການປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ເປົ້າໝາຍການພັດທະນາແບບຍືນຍົງ ແລະ ຮັບປະກັນການປະກອບສ່ວນຢ່າງມີປະສິດທິຜົນເຂົ້າໃນການຫຼຸດພົ້ນຈາກສະຖານະພາບປະເທດດ້ອຍພັດທະນາ LDC, ການສ້າງຄວາມເຂັ້ມແຂງ, ທົນທານ, ຍືນຍົງໃຫ້ກັບການດຳລົງຊີວິດ.